ມາກັບບັນຍາກາດອີກຄັ້ງພີ່ນ້ອງ. ໂອ້ ຜູ້ບ່າວມາ ຜູ້ບ່າວມາ. ວ້າວ ສົງໄສເນື້ອຄູ່ຂອງບາງຄົນຢູ່ແຖວນີ້. ຄັ້ງແລກຂອງເພິ່ນ ສຸດຍອດລະ ກັບບັນຍາກາດຕາດຊຽງລື. ເອົາ ໜຶ່ງ ເອົາແຕ່ວິວ ເອົາແຕ່ຄົນນະ. Three, two, one. ໄດ້ພົບນວນນາງສາວບ້ານຊອກທາງ ຜູ້ງາມໂສພາ ຍາມເມື່ອວ່າອ້າຍໄດ້ມາ ພົບແກ້ວຕານ້ອງງາມເປັນໜຶ່ງ ເມື່ອໄດ້ມາເຫັນ ຫົວໃຈເຕັ້ນຈົນຕົກຕະລຶງ ສາວຊອກທາງນ້ອງງາມເປັນໜຶ່ງ ໃຜເຫັນກໍຊຶ້ງ ງາມທັງນ້ຳໃຈ ຫຼືວ່າມີໃຜ. ເອົາ ພີ່ນ້ອງ ດຽວສອບຖາມນ້ອງຊາຍເລີຍເນາະ. ສຳລັບການບໍລິການຂອງເຮົາຢູ່ໃນຖ້ຳນີ້ ສຳລັບຄົນລາວເຮົາແຫຼະ 20,000 ຕໍ່ຄົນ. ແມ່ນ 20,000 ຕໍ່ຄົນ. 20,000 ຕໍ່ຄົນນີ້ຄືຍ່າງເຂົ້າໄປເບິ່ງໜ້າຖ້ຳ ພາຍໃນປາກຖ້ຳ. ຖ້າວ່າເຮົາຢາກເຂົ້າໄປໃນ ກະຊິມີຢູ່ສອງອັນກິດຈະກຳເນາະ. ແມ່ນ. ໄປຮອດລະບຽງບ່ອນຖ່າຍຮູບ ມີ ເອີ້ນວ່າມີຈຸດຖ່າຍຮູບ ແລ້ວກະ ມີດອນຍ່າງຫຼິ້ນ ມີດອນຍ່າງຫຼິ້ນ ຊົມຫີນງອກຫີນຍ້ອຍ ກະຊິແມ່ນ 120,000. 120,000 ນີ້ຕໍ່ເຮືອເຫຼັ້ມໜຶ່ງ. ແມ່ນ. ເຮືອເຫຼັ້ມໜຶ່ງນີ້ຊິນັ່ງໄດ້ຢູ່ນັກທ່ອງທ່ຽວສອງຄົນ ສາມກັບນັກພາຍ ພາຍເຮືອເນາະ ຄົນພາຍເຮືອ. ຖ້າວ່າເຮົາເຂົ້າຮອດຕາດໜຶ່ງ ຕາດໜຶ່ງນີ້ກໍໃຊ້ເວລາເຕີບໜຶ່ງເນາະ. ຕົວນັ້ນແຫຼະແມ່ນ 150,000 ແມ່ນບໍ່? ຊົ່ວໂມງປາຍ. ເປັນຊົ່ວໂມງປາຍ ເປັນຕົວນັ້ນແຫຼະແມ່ນຄ່າໃຊ້ຈ່າຍຈະຢູ່ 150,000 ກີບຕໍ່ເຫຼັ້ມ ກະຖືກຄົນໜຶ່ງ 75,000 ພີ່ນ້ອງ. ສຳລັບນັກທ່ອງທ່ຽວຕ່າງປະເທດເດ? ຄົນລະ 50,000 ຖ້າເຂົ້າຊົມຢູ່ປາກຖ້ຳ. ຄ່າເຂົ້າປາກຖ້ຳ 50,000 ຖ້າເຮືອລະຄືກັນແມ່ນບໍ່? ຄືກັນ. ເຮືອຄືກັນ ຕ່າງແຕ່ຄ່າທຳນຽມເຂົ້າ ກະເປັນການຊຸກຍູ້ສົ່ງເສີມລາຍຮັບໃຫ້ກັບປະຊາຊົນພາຍໃນບ້ານເນາະນ້ອງເນາະ. ລາຍຮັບທຸກຢ່າງທີ່ນັກທ່ອງທ່ຽວມານີ້ ຄືເພິ່ນຈະເກັບເຂົ້າໄປກອງກາງ ແລ້ວມາຈັດໃຫ້ກັບຊາວບ້ານໝູນວຽນກັນ ແມ່ນ ໃນການມາຍາມ ເປັນທີມ ຄືນ້ອງໆທີ່ເພິ່ນມາຮັກສາອະນາໄມ ທຳຄວາມສະອາດເນາະ ຢູ່ຈຸດນີ້ກະລ້ວນແລ້ວແຕ່ໄດ້ເງິນຈາກກິດຈະກຳນີ້ແມ່ນບໍ່? ແມ່ນ. ຈາກກິດຈະກຳຂອງຖ້ຳ ກິດຈະກຳເຂົ້າຖ້ຳ ແລ້ວກະຂາຍອາຫານອາຫານ ຂາຍອາຫານອາຫານພວກນີ້ເນາະ. ຄ່າທີ່ພັກ ຄ່າທີ່ພັກເດນ້ອງ ມີແນວໃດແດ່ຄ່າທີ່ພັກ? ທີ່ພັກກໍຄື 150,000 ຄືນໜຶ່ງ 150,000 ຄືນໜຶ່ງ 150,000 ນີ້ເປັນບັງກະໂລນີ້ແມ່ນບໍ່? ອໍ ໂຕເປັນບັງກະໂລໂຕນັ້ນເນາະ. ມີຈັກຕູບນ້ອງ? ຫ້າຕູບ. ມີຫ້າຕູບ. ຖ້າວ່າມາແລ້ວບໍ່ຢາກນອນບັງກະໂລເດ ນອນເຕັນໄດ້ບໍ່? ເຕັນກໍໄດ້. ນອນເຕັນ ເຕັນເທົ່າໃດ? ເຕັນລະແສນ. ເຕັນລະແສນກີບ. ກໍມາພັກ ຖ້າອ້າຍຖືເຕັນມານຳເດ? 50,000. 50,000 ອໍ ຖ້າເຊົ່າເຕັນພ້ອມກໍຄືແສນໜຶ່ງ. ເອົາ ຂອບໃຈຂໍ້ມູນດີໆຈາກນ້ອງຊາຍເນາະ ເພິ່ນກໍເປັນໄກຢູ່ນີ້ແຫຼະເນາະ. ອັນນີ້ເດ ແມ່ນໃຜຊະອັນນີ້? ສຳບາຍດີ. ເອົາ ອັນນີ້ນີ້ຮັກສາຮ້ານອາຫານ ບໍ່ໃຫ້ຄົນມາລັກຮ້ານອາຫານເນາະ ແຕ່ເຄື່ອງນີ້ບໍ່ຂາຍກໍໄດ້. ຂາຍຢູ່ເນາະ. ຂາຍແພງບໍ່? ບໍ່ແພງ. ອາທິດໜຶ່ງນ້ອງມາຂາຍຈັກມື້? ຫ້າມື້. ມາຫ້າມື້ ອີກສອງມື້ໄປໃສ? ອີກ ນັ້ນ ມີກຸ່ມໜຶ່ງອີກ. ອໍ ມີອີກກຸ່ມໜຶ່ງ ແບບວ່າກຸ່ມລະຫ້າມື້. ແມ່ນ. ເຮົາກໍຊິມີເວລາໄປແຊັດນຳຜູ້ບ່າວໄດ້ແມ່ນບໍ່? ມີຈັກກຸ່ມນ້ອງ? ມີຈັກກຸ່ມທັງເບິດ? ມີສອງກຸ່ມ. ມີສອງກຸ່ມ. ກຸ່ມພວກນ້ອງມີຈັກຄົນ? ມີອີກກຸ່ມໜຶ່ງລະຫ້າ ອີກກຸ່ມໜຶ່ງລະສີ່ຄົນ. ອໍ ເປັນເກົ້າຄົນເນາະ. ໂດຍ ເລກງາມ. ເອົາອ້າຍເຂົ້າກຸ່ມນຳບໍ່? ໃຫ້ອ້າຍເຂົ້າກຸ່ມນຳບໍ່? ເຄີຍເບິ່ງເພຈອ້າຍຢູ່ບໍ່? ເຄີຍ. ເຄີຍເບິ່ງ. ຊື່ ບ່າວ ເກັ່ງຫຼາຍ ປັບໝາກຊາວ. ໂອ້ຍ ເອົາ ມາຫຼິ້ນມາທ່ຽວຫຼາຍໆເດີພີ່ນ້ອງ. ຖ້ຳນ້ຳຫຼອດເຊບັ້ງໄຟເນາະ ຖ້ຳນ້ຳຫຼອດເຊບັ້ງໄຟ. ດຽວເຮົາໄປເລາະຕໍ່ ເລາະຕໍ່. ຈາກຕົວເມືອງມາຫາຖ້ຳນ້ຳລອດນີ້ຈັກກິໂລ? 12 ຫຼັກປະ? ຮອດບ້ານເຮົາແລ້ວ ມານີ້ ມານີ້ກໍ 2 ຫຼັກ 2 ຫຼັກເດ້. ເປັນ 14 ເນາະ ຮອດຖ້ຳເນາະ ຖ້ຳເປັນ 14 ກິໂລແມັດ ກໍບໍ່ໄກພີ່ນ້ອງ ເສັ້ນທາງສະດວກສະບາຍ ເສັ້ນທາງໄປມາສະດວກສະບາຍລະ. ໂອ້ ກ່ອນມັນກ່ອນ ຂຶ້ນພູຕອນສູງໆນັ້ນແຫຼະ ລົດໄຖຈົນໄປບໍ່ໄດ້. ນີ້ແຫຼະເຂົາມາພັດທະນາໃຫ້. ແມ່ນໆໆ ເອົາຍ່າງແຕ່ຈຸດບ້ານພັກເຂົ້າມານີ້ນີ້ກະຫຼາຍຮ້ອຍແມັດເຕີບ. 600 600 ແມັດ ເກືອບຫຼັກໜຶ່ງອີກ ເກືອບກິໂລໜຶ່ງເດ້. ກໍລົມແຮງ ລົມແຮງອີ່ຫຼີຊັ້ນນະ ໄມ້ຈົນຫັກ ອີກຢ່າງມັນກະຢາກອັນນັ້ນແຫຼະ ມັນບໍ່ແຂງແຮງເນາະ ໄມ້ຕົວນີ້. ໂອ້ຍ ເປັນວຽກອີກແລ້ວເນາະ ອັນມັນກະດູກນີ້ແລ້ວ ມັນໂດກແນ່ແລ້ວ. ຖ້ຳນ້ຳລອດເຊບັ້ງໄຟ ບ້ານໜອງປີງ ເມືອງບົວລະພາ ແຂວງຄຳມ່ວນ ເຊິ່ງຖ້ຳແຫ່ງນີ້ກະຕັ້ງຢູ່ບ້ານໜອງປີງ ຫ່າງຈາກເທດສະບານເມືອງບົວລະພາປະມານ 12 ກິໂລ ຖ້າວ່າອອກມາຈາກນະຄອນພະນົມ ຫຼືວ່າທ່າແຂກນີ້ກະປະມານ 115 ຫຼື 120 ກິໂລແມັດ ກະຊິຮອດເນາະ. ເສັ້ນທາງດີແລ້ວພີ່ນ້ອງ ເສັ້ນທາງແມ່ນເພິ່ນໄດ້ປັບປຸງ ປົວແປງສະດວກສະບາຍລະ. ສືບຕໍ່ ຈາກທີ່ພັກມາ ຈາກທີ່ພັກມາກໍ 600 ແມັດເນາະ 600 ແມັດກໍຊິມາເຈີຖ້ຳແຫ່ງນີ້ ເຊິ່ງຄ່າທີ່ພັກກະ 150,000 ກີບຕໍ່ຫ້ອງຕໍ່ຄືນ. ສຳລັບເຕັນລະແມ່ນມາເຊົ່ານຳເພິ່ນ 100,000 ກີບຕໍ່ຄືນ ຖ້າເອົາເຕັນມາກະສະຖານທີ່ເພິ່ນ 50,000 ກີບຕໍ່ຄືນເນາະ. ຄ່າເຂົ້າມາທ່ຽວຊົມຄືບ່າວຕຽງເຂົ້າມານີ້ແມ່ນ 20,000 ກີບ ຖ້າຕ້ອງການຢາກລ່ອງເຮືອແມ່ນ 120,000 ກີບ ຮອດຈຸດຖ່າຍຮູບເລາະລະບຽງເນາະ. ຖ້າໄປຮອດຕາດທີໜຶ່ງ ກໍແມ່ນ 150,000 ກີບ ເຮືອເຫຼັ້ມໜຶ່ງນັ່ງໄດ້ສອງຄົນໃນລາຄາດຽວກັນ. ຖ້າເປັນນັກທ່ອງທ່ຽວກໍລາຄາດຽວກັນເນາະ ສຳລັບຄ່າເຮືອ ແຕ່ວ່າຄ່າເຂົ້າທ່ຽວຊົມແມ່ນ 50,000 ກີບເນາະ. ນີ້ເບິ່ງຄວາມຍິ່ງໃຫຍ່ອະລັງການ ຍິ່ງໃຫຍ່ອະລັງການງານສ້າງ ປາກຖ້ຳ ຮອດແລ້ວ ຮອດແລ້ວ ຮອດແລ້ວພີ່ນ້ອງ. ກໍຕຽມພາຍ່າງຂຶ້ນໄປເບິ່ງຖ້ຳນ້ຳລອດເຊບັ້ງໄຟອັນລືຊື່ ແຕ່ວ່າຖ້ຳນີ້ຍາວ ກະມີໜ້ອຍຄົນທີ່ເຂົ້າໄປພາຍເຮືອຈົນລອດຖ້ຳເນາະ ແຕ່ບ່າວຕຽງນີ້ຄືຊິບໍ່ລອດ ມັນເມື່ອຍພີ່ນ້ອງ ຕ້ອງໄດ້ພາຍເຮືອຕ້ານກັບນ້ຳຂຶ້ນໄປ. ນີ້ ເພາະນີ້ຄືຖ້ຳນ້ຳລອດເຊບັ້ງໄຟ. ໂອ້ຍ ອະລັງການງານສ້າງ ສຸດຍອດ. ປາດ ໃຫ້ເບິ່ງເດີພີ່ນ້ອງເດີ ນີ້ ສຽງນ້ຳຕົກກາດ ໂອ້ຍ ນ້ຳກໍຄວາມມາຂຽວໆ. ນີ້ຄືໜ້າຖ້ຳ ກະຊິມີຫີນ ຫີນອັນນີ້ກໍໜ້າຈະຫຼົ່ນມາຈາກທາງເທິງພຸ້ນແຫຼະເນາະ ເພາະວ່າຫຼາຍຮ້ອຍປີນີ້ມັນໜ້າຈະຫຼົ່ນມາຈາກທາງເທິງ ແລ້ວມັນກໍຄ້າຍຄືກັບອັນ ອີ່ຫຍັງ ຫຼັງຄາບ້ານເລີຍ ຫຼັງຄາເຮືອນເລີຍ. ນີ້ນ້ຳຕົນແກງ ອໍໂຕ ນ້ຳຍັງຫຼາຍ ຂຽວງາມຂະໜາດເລີຍ. ນີ້ຄືຕົ້ນນ້ຳເຊບັ້ງໄຟ ນີ້ ໂອ້ ຄັກແຮງ ຄັກແຮງ. ໂອ້ ເຢັນຂະໜາດ ຮອດຍາມຮ້ອນນີ້ ເດືອນ 4 ເດືອນ 5 ຈະມີຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວນີ້ຊິລົງມາຫຼິ້ນ ລົງມາຫຼິ້ນມາອາບນ້ຳແຖວນີ້ແຫຼະ. ຖ້າທ່ານໃດທີ່ຢາກເຂົ້າໄປໃນ ຢາກຂີ່ເຮືອ ຢາກພາຍເຮືອເຂົ້າໄປ ກໍມາຂີ່ຢູ່ຈຸດນີ້ ມານັ່ງເຮືອຢູ່ຈຸດນີ້ພີ່ນ້ອງ. ໄປ ລົງເບິ່ງ. ອຶບ ອຶບ. ມາເຊລຟີຢູ່ຈຸດນີ້ ເຮືອກໍມານັ່ງຢູ່ນີ້ແຫຼະເນາະນ້ອງເນາະ. ຖ້າວ່າຢາກຂີ່ເຮືອກໍຖືວ່າມານັ່ງຢູ່ນີ້ເລີຍ ເພິ່ນຈະຊິມີຄົນພາຍພາເຂົ້າໄປເບິ່ງນີ້ເນາະ ໃສ່ເຮືອນີ້ແຫຼະ. ເຫຼັ້ມ 120,000 ເນາະ ໄປໜ້ອຍໜຶ່ງຮອດຫັ້ນ ແລ້ວກະເລາະໜ້ອຍໜຶ່ງ. ບັນຍາກາດດີແຮງ. ເອົາ ຝາກເດີພີ່ນ້ອງເດີ ຝາກຖ້ຳນ້ຳລອດເຊບັ້ງໄຟ ກະມາຫຼິ້ນມາທ່ຽວກັນ ມາເບິ່ງມາຊົມ ຢາກເຮັດກິດຈະກຳກະສາມາດມາໄດ້ເນາະ. ງາມ ງາມແຮງ ງາມແຮງ ງາມຂະໜາດເລີຍ. ໂອ້ຍ ເຮົາຄືຊວຍແທ້ວະ ເຮົາເຂົ້າກ່ອນ. ຕາຍ ຄົນນີ້ກໍເຂົ້າຕອນນີ້ກໍຍັງດີ. ກັບຫຼັງ ກັບຄືນ. ເອົາ ຢ່າອັດໜ້າອັດຕາດູ. ອາຍແລ້ວເນາະ ເມື່ອຄືນນີ້ເຕັ້ນກໍໄດ້. ໂອ້ຍ ໄປຄືກັນບໍ່ນ້ອງກໍໄດ້? ນັ້ນ ມື້ແລງເດ້. ຄລິບໃດ? ທຸກຢ່າງເອົາລົງເບິດແລ້ວ. ໂອ້ຍ ຜູ້ໃດເບິ່ງດູ ເອົາອອກເບິ່ງດູມັນ. ຂາກັບມາເດີ. ບໍ່ ຄັນຮູ້ຊິລົບອອກໃຫ້ນີ້. ເມື່ອຍ. ເອົາ ໄປ ໄປ. ສາວບ້ານໃດ? ສາວບ້ານອີ່ຫຍັງວະ ຢູ່ທ່າປາງທອງ. ໂອເຄ ເອົາ ໃຫ້ນ້ອງໆອອກມາ ຈັ່ງລັກຖ່າຍຄລິບເຂົາເຈົ້າ. ອອກມາໄວແດ່ເດີ. ເອົາ ປົບແລ້ວ ໄປໃສເນາະ ເສັດບາດນີ້. ເອົາ ໄປແລ້ວ ຈອບເບິ່ງ ຈອບເບິ່ງ. ເອົາ ເອົາ ປົບໄປໃສ? ປົບໄປໃສ? ເຈົ້າບໍ່ຢ້ານຕາກແດດບໍ? ສາວໆມາຫຼິ້ນຖ້ຳນ້ຳລອດ. ແລ່ນໄວໆ ຈັກໜ້ອຍນ້ຳມັນຊິແຫ້ງເບິດ. ນັກທ່ອງທ່ຽວຄົນລາວຕອນນີ້ ນັກທ່ອງທ່ຽວຕ່າງຊາດກໍມີ ກໍມີຄືກັນ. ຢູ່ພຸ້ນ ຢູ່ຫ້ອງນ້ຳພຸ້ນ ພຸ້ນ ໄປແລ້ວພຸ້ນ. ແລ້ວຕັດສິນເດີ ມາແລ້ວເດີ ຮອດແລ້ວ. ຫຼັງຈາກທີ່ພວກເຮົາມາທ່ຽວເມືອງບົວລະພາແລ້ວ ກໍຈຸດເຊັກອິນທີ່ສຳຄັນທີ່ສຸດກໍຄືນ້ຳຕົກຕາດຊຽງມື ເຊິ່ງຫ່າງຈາກຕົວເມືອງມາບໍ່ໄກພີ່ນ້ອງ ບໍ່ໄກເນາະ ກະຊິປະມານ 11 12 ເນາະ ຖ້າເຂົ້າມາຮອດນີ້ກະຊິປະມານ 13 ກິໂລແມັດນີ້ແຫຼະເນາະ ຈາກຕົວເມືອງບົວລະພາ ເຊິ່ງວ່າຖ້າມາຈາກທ່າແຂກກະບໍ່ເກີນ 110 ກິໂລແມັດກະຊິຮອດເນາະ. ກ່ອນອື່ນໝົດ ຕອນນີ້ພວກເຮົາຂຶ້ນມາ ມາຕອນທ່ຽງພີ່ນ້ອງ ເຮົາຊິຂຶ້ນໄປກິນອາຫານກ່ອນ. ນີ້ ມີອາຫານຕາມສັ່ງ ເຮົາໄປທາບທາມເບິ່ງອາຫານເພິ່ນກ່ອນວ່າຊິມີລາຄາສຸຂະດອງເທົ່າໃດເນາະ ຊິມີຂະດອງເທົ່າໃດ ສຳລັບຮ້ານອາຫານທີ່ຕາດຊຽງລື ຊິມີຂະດອງເທົ່າໃດ. ຕອນນີ້ນ້ຳກໍຍັງພໍມີໃຫ້ຫຼິ້ນຢູ່ເນາະ ຈຸດທາງນັ້ນກໍຍັງມີບ່ອນນັ່ງຫຼິ້ນອີ່ຫຍັງຕ່າງໆ ໃຫ້ທຸກທ່ານໄດ້ຈິບເບຍເບົາໆ ຢູ່ນ້ຳ ຢູ່ທ່ານ້ຳເລີຍເນາະ. ນີ້ ນ້ຳຍັງງາມຢູ່ເດ້ພີ່ນ້ອງເອີຍ ຍັງມາຫຼິ້ນໄດ້ເນາະ ຊ່ວງເດືອນນີ້ກໍຍັງມີນ້ຳໃຫ້ພີ່ນ້ອງໄດ້ເບິ່ງ ໄດ້ຫຼິ້ນຢູ່ ຍັງມີບ່ອນໃຫ້ອາບນ້ຳຢູ່. ສະບີດາຍ ສະບີດາຍ ສະບາຍດີ ສຳບາຍດີ ມີອາຫານອີ່ຫຍັງໃຫ້ພວກເຮົາໄດ້ຮັບປະທານແດ່? ມີແກງໜໍ່ໄມ້ ເຂົ້າຜັດ ກະເພົາ ຕຳບັກຫຸ່ງ ຕຳບັກຖົ່ວ ຕຳບັກແຕງ ໂອ້ ມີຕຳ ຕົ້ມແຊບລູກຂ່າງ ທອດລູກຂ່າງ. ໂອ້ ກືນນ້ຳລາຍນຳເບິດທຸກເມນູເລີຍ. ລາຄາເດ? ປະເພດແກງແມ່ນລາຄາ 99 ພັນ 99 ພັນ ເຂົ້າຜັດກະເພົາ 50 50 ແລ້ວກະທອດໄຂ່ 40. ຖ້າເຂົ້າກະເພົາກະ 59. ໂດຍ. ອໍ ຜູ້ໃດທີ່ມາທ່ຽວຕາດຊຽງລືກະສາມາດແວະກິນອາຫານ ອຸດໜູນອາຫານເພິ່ນໄດ້ເນາະ ເພື່ອນຳທຶນດັ່ງກ່າວໄປພັດທະນາຕໍ່ຍອດ. ດຽວພວກເຮົາມາເບິ່ງກັນ. ຮ້ານອາຫານ ດຽວເຮົາກິນເຂົ້າກັນເນາະ. ເຮົາສັ່ງອາຫານມາກິນເຂົ້າກ່ອນ ແລ້ວຈັ່ງອອກເດີນທາງ. ກະເພົາໝູ. ໄປກິນອາຫານກ່ອນພີ່ນ້ອງ ລໍໄປປະມານ 10 ນາທີ. ກິນກະເພົາກັບບັນຍາກາດລິມນ້ຳແບບນີ້ ກ່ອນທີ່ຈະເດີນທາງເຂົ້າໄປຍັງຕາດຊຽງລື. ມາເດີກິນເຂົ້ານຳອ້າຍ. ພວກນ້ອງຊິໄປໃສ? ໂອ້ຍ ຖ້າພວກອ້າຍແດ່ ຫາກໍກິນເຂົ້າອີ່ມ. ໄປແລ້ວ ເອົາ ຂຶ້ນໄປຖ້າ ດຽວໄປເຈີນ້ອງໆຢູ່ ດຽວຈຶ່ງຕາມໄປສຳພາດນ້ອງໆຢູ່ພຸ້ນ. ຫຼັງຈາກກິນເຂົ້າເສັດ ພີ່ນ້ອງ ກະດຽວພັກໜ້ອຍໜຶ່ງກ່ອນ ໃຫ້ອາຫານຍ່ອຍ ແລ້ວຈັ່ງຊິພາທ່ານຜູ້ຊົມນີ້ຂຶ້ນໄປເລາະເບິ່ງບັນຍາກາດທີ່ສວຍງາມ ຊົມທຳມະຊາດນ້ຳຕົກຕາດຊຽງລືກັນຈັກໜ້ອຍໜຶ່ງເນາະ. ແຕ່ຕອນນີ້ຂໍສະເໝີຍກ່ອນ ຫາກະຈັດການອາຫານໄປເສັດສົມບູນພີ່ນ້ອງ. ນີ້ ຮຽບຮ້ອຍ. ບໍ່ແຊບ ບໍ່ແຊບປານໃດ ແຕ່ເກືອບບໍ່ໄດ້ລ້າງຖ້ວຍ. ໂອ້ຍ ຄັນແຊບນີ້ເສີ ອັນນີ້ມັນແສບກະເພາະແລ້ວ ບໍ່ແມ່ນແຊບລະ ແສບກະເພາະ. ເອົ້າ ດຽວລໍຕິດຕາມນຳກັນພີ່ນ້ອງ. ພຸ້ນລະ ຂຶ້ນໄປເທິງພຸ້ນລະ ນ້ອງໆກຸ່ມໜຶ່ງຂຶ້ນໄປແລ້ວ. ກັບມາອີກຄັ້ງໜຶ່ງ ຖ້ຽວທີສອງ ຖ້ຽວທີສອງຂອງການມາທ່ຽວນ້ຳຕົກຕາດຊຽງລືອີກຄັ້ງໜຶ່ງພີ່ນ້ອງ. ໄລຍະທາງ ເອົ້າ ເພິ່ນວ່າອີກ 1000 ແມັດຮອດນ້ຳຕົກ. ຕອນນີ້ນີ້ພຶກສະຊາດຍັງອຸດົມສົມບູນສົມຄວນເລີຍ ຍັງສົມຄວນ. ມາໃນຊ່ວງນີ້ນ້ຳກໍຍັງຢູ່ ຊ່ວງຕົ້ນໜາວນີ້ຍັງຢູ່ພີ່ນ້ອງ. ນ້ຳຕົກກໍຍັງມີໃຫ້ພວກເຮົາເຫັນຢູ່ຕາມສາຍຫ້ວຍເນາະ. ແຕ່ຖ້າເຮົາມາຊ່ວງເດືອນ 4 ເດືອນ 5 ນີ້ ບໍ່ຕຽງຄິດວ່ານ້ຳມັນຕ້ອງແຫ້ງຫຼາຍກວ່ານີ້ແຫຼະ. ຖ້າຢາກໃຫ້ດີ ຢາກໃຫ້ງາມ ຕ້ອງມາຍາມຝົນ. ຍາມຝົນນີ້ບອກເລີຍວ່ານ້ຳຫຼາຍ ຫຼາຍແຮງ. ຍ່າງຂຶ້ນໄປນຳກັນ 1000 ແມັດ ຫຼັກກວ່າໆ. ນ້ຳຍັງມີຫຼາຍຢູ່ຊ່ວງນີ້. ນີ້ຊິເປັນຈຸດທຳອິດທີ່ເຫັນນ້ຳຕົກຂະໜາດນ້ອຍໄຫຼລົງມາ ແລ້ວກະພວກເຮົາຖ່າຍຮູບໄດ້ຢູ່ຈຸດນີ້ເນາະ, ຖ່າຍຮູບເຊລຟີກັນໄດ້ສຳລັບນັກທ່ອງທ່ຽວ. ຍັງງາມຢູ່ພີ່ນ້ອງ, ຈຸດນີ້ຍັງງາມຢູ່. ຜູ້ໃດມາກັບຊູ້ກັບແຟນກໍຊິຫວານກວ່າໝູ່. ພວກເຮົາມາແບບໂສດໆ ກໍຊິອິດສາເພິ່ນ. ຮະ? ມາຮອດນີ້ກໍຍາກບໍ່? ໄປ ໄປໃຫ້ມັນເຖິງຈຸດໝາຍເດີເຮົາ. ໄປໃຫ້ເຖິງຈຸດໝາຍ. ນີ້ ເອົາ ຄືບັນຍາກາດພີ່ນ້ອງເອີຍ. ນີ້ ຄົນທີ່ມີຄູ່ກໍຊິຫວານໆ ໄປຊີ້ແຫຼະ. ແຕ່ເຮົາມາໜີເມຍມາກໍຊິອິດສາເພິ່ນໄປກ່ອນເນາະ. ອິດສາເພິ່ນໄປກ່ອນ. ມື້ໜ້າ ນ້ຳຕົກ ນ້ຳຕົກ. ຖ້າລູກໃຫຍ່ຈັ່ງພາເມຍມາ. ເອົາ ບັນຍາກາດຍັງອີກຫຼາກຫຼາຍພີ່ນ້ອງ, ຍັງອີກຫຼາກຫຼາຍຈຸດທີ່ພວກເຮົາຈະຕ້ອງໄດ້ເບິ່ງໄດ້ຊົມ. ເນາະ ມາຊ່ວງນີ້ແຫຼະ ທຳມະຊາດຍັງງາມຢູ່ ຢາກເຊີນຊວນພໍ່ແມ່ພີ່ນ້ອງໄດ້ມາເລາະມາທ່ຽວເບິ່ງພີ່ນ້ອງ ຊ່ວງນີ້ຍັງງາມຢູ່. ຈຸດນີ້ຊິເປັນນ້ຳຕົກ ສູງປະມານ 2 ແມັດ. ຈຸດເມື່ອກີ້ນີ້ຈະເປັນແບບເນີນໆລົງມາເລີຍ. ອາກາດເຢັນຄັກນີ້ ມາລອຍນ້ຳ ມາລອຍນ້ຳອາບແຖວນີ້ກໍງາມຄັກແຫຼະພີ່ນ້ອງ. ເອົາເບຍມານັ່ງແຊ່ເຢັນກິນຢູ່ນີ້ກໍສຸດຍອດເດ້ນີ້. ຈຸດນີ້ກໍຊິສັ້ນເຕີບໜຶ່ງນະ. ບັນໄດເພິ່ນກໍເທໃຫ້ຄວາມສະດວກສະບາຍເຮົາຫຼາຍຂຶ້ນ. ຂຶ້ນບັນໄດ ແມ່ນ ໂອ້ ພຶກສາຊາດ ທຳມະຊາດຍັງສວຍງາມ ຍັງອຸດົມສົມບູນຫຼາຍ. ຕົ້ນໄມ້ກໍຫຼາຍ ຕົ້ນໄມ້ຍັງຫຼາຍແຮງ ເພິ່ນອະນຸລັກຮັກສາໄວ້ ເພິ່ນຮັກສາໄວ້ໄດ້ດີເລີຍ. ຄືວ່າຕົ້ນໄມ້ທຸກຕົ້ນຢູ່ໃນນີ້ນີ້ ເພິ່ນບໍ່ໃຫ້ຕັດ ບໍ່ໃຫ້ດັດແປງອີ່ຫຍັງເລີຍ ໃຫ້ຈົ່ງໄວ້ເປັນທຳມະຊາດຢູ່ແບບຊີ້. ຈຸດສະພານແຂວນ ສະພານລອຍ ນີ້ ຂົວໄມ້ ຂົວໄມ້ ຂ້າມຫ້ວຍ. ສະພານລອຍ ໂຍກ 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 ມັນຈະໂຍກໆໜ້ອຍໜຶ່ງເນາະ ຄັກຢູ່ ນີ້ເຫັນບໍ່ ໂອ້ ມາ ໂອ້ ສ່ຳເຕັ້ນລຳວົງເລີຍ ຄັກຫຼາຍ ຄັກຫຼາຍ. ນີ້ ຢູ່ກາງປ່າກໍມີນາງກິນນາລີ ຢູ່ໃນປ່າຫິມມະພານເນາະ ຄືເມືອໄວແທ້ ເມື່ອຍຊື້ກິນ ໜາວ ບໍ່ມີໃຜ ໜາວໂພດ ໜາວໂພດ ໜາວຂຶ້ນ ຄືໜາວ ມາແຕ່ບ້ານໃດກໍ? ແກງວັກ ແກງວັກ ແມ່ນ ຢູ່ທາງໃດແກງວັກ? ທາງສະອາງ ອໍ ບ້ານສະອາງ ແມ່ນ ອ້າຍເຄີຍໄປບໍ່? ເນາະ ອ້າຍເຄີຍໄປບໍ່? ບໍ່ເຫັນເຈົ້າ ບໍ່ເຫັນຈັກເທື່ອເນາະ ແມ່ນ ຊື່ແນວເລີແດ່? ຕຸ່ນ ນ້ອງຕຸ່ນ ຊື່ທອງ ທອງ ສີຟອງ ສີຟອງ ໂອ້ຍ ຫູນີ້ຟາດຕະຫຼອດ ຕ້ອງໄດ້ຖາມຢ້ຳໆ ພວກນ້ອງມາຈັກເທື່ອແລ້ວນີ້? ຫາກໍເທື່ອແລກນີ້ລະ ຫາກໍເທື່ອແລກ ເທື່ອແລກແຫກໝານ ເປັນຈັ່ງໃດຄວາມຮູ້ສຶກ? ເມື່ອຍ ເມື່ອຍ ເວລາຍ່າງໄປເຫັນນ້ຳຕົກເດ? ມີແຮງ ກໍມີແຮງເນາະ ຄືບໍ່ໄປອີກ? ໄປມີແນວໃຫ້ຈິບໆຢູ່ ໄປບໍ່? ໄປ ນານ ອ້າຍຊື່ຕຽງຄຳ ເຄີຍເຫັນ ເຄີຍເຫັນຢູ່ເນາະ ເຄີຍເຫັນຢູ່ໃສ? ໃນເຟສ ໃນເຟສ ອ້າຍກໍເຄີຍເຫັນເຈົ້າຢູ່ ຢູ່ຮ້ານອາຫານເດ້ ທາງລຸ່ມຫັ້ນເດ້ ແລ້ວເທື່ອນີ້ເປັນເທື່ອທີສອງ ອ້າຍເຈີເຈົ້ານີ້ ນີ້ ໃຫ້ສາວໆ ກັບຄືນມາອີກ ບອກແລ້ວວ່າໃຫ້ຖ້າອ້າຍກ່ອນ ຖ້າດົນແລ້ວບໍ່ເຫັນ ຖ້າດົນໂພດເນາະ ແມ່ນ ຖ້າດົນໂພດ ນີ້ ເອົາ ໃຫ້ນ້ອງໆພາມາຊົມຕາດ ເພິ່ນຕຽມຊິກັບ ແຕ່ວ່າເຮົາໃຫ້ເພິ່ນພາມາອີກ ອຶບ ອຶບ ໂອ້ ຮອດແລ້ວ ນ້ຳຕົກຕາດຊຽງລື. ນ້ຳຕົກຕາດຊຽງລື ວ້າວ ອະລັງການງານສ້າງ ກັບນ້ຳຕົກຕາດຊຽງລື. ຊ່ວງນີ້ນ້ຳເລີ່ມຢາກໜ້ອຍລົງລະ ມັນຄືຢາກອຽງໆເນາະ ເປັນນຳອ້າຍບໍ່? ເປັນນຳອ້າຍຄຶດໄປເອງບໍ່? ມັນອຽງບໍ່? ໂອ້ ຄືອຽງແທ້. ໂອ້ ຄັກໆໆໆ ພີ່ນ້ອງ ນ້ຳຕົກຕາດຊຽງລື ມາໃນຊ່ວງ ປາຍຝົນ ກາງລະດູໜາວ. ຕອນນີ້ເປັນເດືອນພະຈິກ ພຶສຈິກາເນາະ. ປາດໂທ້ ໂອ້ໂຫ ສວຍງາມມາກ ກັບບັນຍາກາດນີ້ສຸດຍອດເລີຍ. ນ້ອງສີຟອງ ນ້ອງສີຟອງກໍຢູ່ບ້ານສະອາງ. ແຖວໃດວະ ບ້ານສະອາງ? ຮະ? ຮຽນຢູ່ສະອາງ. ຮຽນຢູ່ສະອາງ? ແມ່ນ. ຮຽນ ພາດຽວຮຽນຢູ່ຫ້ອງໃດລະ? ຂ້ອຍ ມ.6 ລາວ ມ.7. ອໍ ເພິ່ນຈະເປັນລຸ້ນໃຫຍ່ກວ່າ. ແມ່ນ ລາວເປັນເອື້ອຍຂ້ອຍ. ເປັນເອື້ອຍແທ້ໆນີ້? ບໍ່ ແບບ ລຸ້ນເອື້ອຍ. ແມ່ນ. ແຕ່ພໍ່ລາວເປັນລຸງຂ້ອຍນະ. ອໍ ໃນນາມແບບເຊື້ອອ້າຍເຊື້ອນ້ອງ. ໂອ້ ບັນຍາກາດດີຂະໜາດ. ນ້ອງຢາກຂຶ້ນໄປເທິງບໍ່? ອ້າຍຂໍຖ່າຍຮູບເທື່ອດຽວໄດ້ບໍ່? ສົມມຸດວ່ານ້ອງຂຶ້ນໄປພຸ້ນແລ້ວໂດດລົງມາ ອ້າຍຊິຖ່າຍເທື່ອດຽວລະຢ່າ. ໂອເຄບໍ່? ຢ້ານເຂົາບໍ່ເຫັນຄລິບ ເນາະ ຢ້ານບໍ່ເຫັນຄລິບເນາະ ຢ່າຊະ. ຫຍອກນ້ອງໆ ພີ່ນ້ອງ. ນີ້ຄືນ້ຳຕົກຕາດຈຽງລື. ອັນນີ້ກໍເປັນຜົນພອຍຈາກຊ່ວງລະດູຝົນພາຍຸມາເນາະ ນ້ຳໄຫຼລົງມາແຮງ ມັນກໍເລີຍເຮັດໃຫ້ມີການຜຸພັງໄປເບິດແລ້ວເນາະ. ກໍໜ້າເສຍດາຍ ເພິ່ນໜ້າຈະຍັງຈະສ້ອມແຊມ ຍັງຈະສ້ອມແຊມຄືນ. ເພາະນີ້ຄືນ້ຳຕົກຕາດຈຽງລື. ສວຍງາມມາກ ເຫັນ. ເອົາ ສວຍງາມ. ມາ ຂໍຖ່າຍຮູບແດ່ໜ້ອຍໜຶ່ງ. One ໂອ້ ດຽວເດີ ດຽວເດີ. ເອົາແບບໃຫ້ແຈ້ງເບິດສອງບໍ່ ຫຼືວ່າໃຫ້ແຈ້ງຜູ້ດຽວ? ແຈ້ງເບິດສອງ. ເອົາແຈ້ງເບິດສອງເນາະ. ໂອເຄ ມາ ແລ້ວ ເອົາເຂົ້າທາງນີ້ ນີ້ລະ. ໂອເຄ ນ້ຳຕົກເດີ. ເອົາເບິດເລີຍເດີ ສາມ ສອງ ໜຶ່ງ. ເອົາແຕ່ວິວ ເອົາແຕ່ຄົນນະ. Three, two, one. ເ ເຂົາບໍ່ໃຫ້ໄປບໍ່? ບໍ່ໃຫ້ໄປ ເຮົາກໍໄປໄດ້ຢູ່. ມັນໜ້າຊິຕັດເອົາ. ໂອເຄ ມາ ນ້ອງກອງໃສ ສາມ ສອງ ໜຶ່ງ. ໂອ້ ມາ ບໍ່ໄກກໍໄດ້ເນາະ. ມາ ນີ້ພີ່ນ້ອງ ດຽວມາທ່ຽວຕາດຈຽງລື ເຢັນໆ ເຢັນໆ ກັບນ້ຳຫວານເບຍສະຫວັນຈັກໜ້ອຍໜຶ່ງເນາະ. ມາ. ເອົາ ຊົນ. ແກ້ເມື່ອຍດ້ວຍ ດັບກະຫາຍດ້ວຍ ເບຍສະຫວັນ ທີ່ນ້ຳຕົກຕາດຈຽງລື. ໜ້າຈະໄດ້. ມາກັບບັນຍາກາດອີກຄັ້ງເນາະ. ໂອ້ ຜູ້ບ່າວມາ ຜູ້ບ່າວມາ. ວ້າວ ສົງໄສເນື້ອຄູ່ຂອງບາງຄົນຢູ່ແຖວນີ້. ໂອ້ ບັນຍາກາດສຸດຍອດ ກັບບັນຍາກາດສຸດໆ ອີ່ຫຼີພີ່ນ້ອງ. ຕຳອີ່ຫຼີຫວາ? ບໍ່ ຕຳອີ່ຫຼີ? ຕຳອີ່ຫຼີ. ເອົາອັນໃດຕຳ? ເອົາໜ້າຜາກ. ໂອ້ໂຫ ໂອ້ຍ ໝວກບັງບໍ່ເຫັນໃສ. ບໍ່ແມ່ນ ບໍ່ແມ່ນຜູ້ບ່າວມາແລ້ວແນມແຕ່ຜູ້ບ່າວບໍ່? ແນມແຕ່ຜູ້ບ່າວຫຼາຍ ແລ້ວຫົວຕຳສະລິງ. ເອົາ ບັນຍາກາດພີ່ນ້ອງ ກໍພາບ່າວກອງໄສມາທ່ຽວຕາດຈຽງລື ກໍຖືວ່າເປັນຄັ້ງແລກຂອງເພິ່ນ ສຸດຍອດລະ ກັບບັນຍາກາດຕາດຈຽງລື. ເອົາ ຝາກໜ່ອຍເດີພີ່ນ້ອງເດີ. ເອົາ ຈັ່ງໃດກໍຝາກຕິດຕາມຄລິບຂອງພວກເຮົາເນາະ ກັບການເລາະເມືອງບົວລະພາໃນຄັ້ງນີ້. ດຽວຈົບ EP ນີ້ ບ່າວຕຽງຄຳມີແຜນວ່າຈະໄປບ້ານໃໝ່ວັງເງືອກເນາະ ແຕ່ວ່າຊິຮອດຫຼືບໍ່ ທາງຊິໄປໄດ້ຫຼືບໍ່ ກໍລໍຕິດຕາມ EP ຕໍ່ໄປ. ສຳລັບ EP ນີ້ ຂໍກ່າວຄຳວ່າສຳບາຍດີ ສຳບາຍດີເດີ ສຳບາຍດີ ພີ່ນ້ອງເອີຍ. ຈົບຄລິບດ້ວຍນ້ອງໆ ພີ່ນ້ອງ.